ເຈົ້າຍັງບໍ່ທັນໄດ້ດຳນາບໍ່? ດຳໄຮ່ໜຶ່ງ ຫວ່ານດຳແຮກໄວ້. ດຳແຮກ. ໂດຍ. ໂອ້ ດຳແຮກ ຍັງບໍ່ທັນດຳດີບໍ່? ນີ້ເດ້ພີ່ນ້ອງເອີຍ. ໂອ້ ໂອຕາ ເຈເດີ. ໂອ້ຍ ເມືອກັນລະເຮົາ. ຮະ? ດຽວຈະຫາ ໄດ້ນີ້ ມາງັດ. ໂດຍ ກິນບໍ່ໄດ້ດອກ. ຮະ? ກິນບໍ່ໄດ້ດອກ. ກິນບໍ່ໄດ້. ຫວານຢູ່ບໍ່ນ້ອງນ້ອຍ? ກະຫວານຢູ່. ຫວານຢູ່. ຫວານບໍ່? ຫວານ ມັນຍັງບໍ່ມາໃຫ້ກິນ. ຍັງບໍ່ໄດ້ ຍັງເພິ່ນບໍ່ຊື້ມາຕ້ອນອີກເນາະ. ຮະ? ໂອ້ຍ ຮອດລົດເຕີບແລ້ວ ຊ່ວງ ຮອດຜ່ານແຊບຫອມຫວານ. ຮອດຕັ້ງແຕ່ ຍັງເຫັນຂ້ອຍຢູ່ບໍ່ນີ້ ບ່າວນິວ? ຮະ? ເຫັນຂ້ອຍຢູ່ບໍ່ນີ້? ເຫັນ ເຫັນ. ຮະ? ເຮີ້ຍ ຕາມັນຍັງຢູ່ນີ້ເນາະ ຄັນຄໍເດ້ນີ້. ຕ້ອງເອົາ ເປັນຫຍັງໄງເນາະ ຕົ້ມມາມ່າ ນະນ້ອຍ ແຕ່ວ່າບໍ່ມີຜ້ານະ. ຫຍັງນະ? ໂອ້ຍ ພໍ່ຕົວລັກນິບໄວ້ຢູ່. ຖືມາປ້ອງກັນໂຕຢູ່. ອໍ ຫຍັງນະ? ມີຮອດອາວົງອາວຸດເພິ່ນບໍ່? ໂອ້ ປ້ອງກັນໂຕບໍ່? ມາບໍ່ປາກບໍ່ວ່າແມ່ນບໍ່? ລະວັງເນາະເຈົ້າ. ໂອ້ ມາແບບບໍ່ປາກແບບງຽບແຮງເຕັກ. ກໍຢ້ານເດ້ເນາະ ມາໂລເລບໍ່ໄດ້ເດ້ເນາະ. ຈັດກັບເຊືອດກ່ອນນະ. ສະບາຍດີເດີນ້ອງນ້ອຍເດີ. ກຳລັງກິນມາມຸມມາມ່າຢູ່ພີ່ນ້ອງເອີຍເນາະ. ອີ່ມແລ້ວ. ໂຕ ມີຫຍັງນີ້ ປີ້ງໝູນຳບໍ່? ໂດຍ. ປາດໄຟ. ມີມີດຢູ່ບໍ່? ມີດ. ມີແລ້ວ. ຜ້າບໍ່? ຜ້ານ້ອຍບໍ່? ກິນເຂົ້າອີ່ມກໍມີຂອງຫວານເດ້. ໄດ້ຫຍັງຈະມາສູ່ອ້າຍເພິ່ນກິນ? ດຽວບໍ່ມີແລ້ວ. ບໍ່ມີບໍ່? ບໍ່ມີແລ້ວ. ແຕງສະໝອງສະແມ່ເດ້ທ່ານ. ບໍ່ມີ. ມັນກຳລັງເປັນຫຼອກບໍ່? ໂອ້ ພໍດີແລ້ວມີມີດຢູ່ພີ່ນ້ອງເອີຍເນາະ ມີແນວໃຫ້ນ້ອງນ້ອຍເຮັດບັດນີ້. ເອົາແລ້ວ ເອົາແລ້ວຊະນ້ອຍເອີຍ ເອົ້າ. ບໍ່ໄດ້ ເຈົ້າຍຸບເລີຍ. ໃຫ້ບໍ່ ໃຫ້ນ້ອງນ້ອຍແຫຼະ. ໄປ ລຸກ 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 ລຸກ. ເກັບອັນໃສ່. ບໍ່ ນີ້ກໍໄປນີ້ກ່ອນ. ຍັງຊິມານີ້ຢູ່ເດ້ນີ້. ເຢັນວ່າຂຶ້ນໄປບໍ່? ພີ່ນ້ອງເອີຍ ເຂົ້າຖ້າໄປເນາະ. ສະບາຍດີເດີ. ສະບາຍດີພີ່ນ້ອງເນາະ. ເອົາຕາພີ່ນ້ອງເອີຍເນາະ. ພໍ້ກັນຢູ່ເຮືອນນ້ອງນ້ອຍມື້ນີ້ກໍໄດ້ ວ່າຊິພາກັນເດີນທາງໄປບ້ານນ້ອງບຸນຕາພີ່ນ້ອງເອີຍ ກໍເລີຍແວະນີ້ກ່ອນ. ແວະເຮືອນນ້ອງນ້ອຍຊະກ່ອນ ແວະ ໂອ້ ແວະລົມນຳເພິ່ນກ່ອນ ແລ້ວຈັ່ງຊິຂຶ້ນໄປພຸ້ນ ຊ່ວງຄ່ຳໆແລງໆພຸ້ນແຫຼະ ເພາະວ່ານ້ອງບຸນຕາເພິ່ນຍັງໄປລົກກ້າຢູ່. ໂດຍ. ເຈົ້າຍັງບໍ່ທັນໄດ້ດຳນາບໍ່? ດຳໄຮ່ໜຶ່ງ ຫວ່ານດຳແຮກໄວ້. ດຳແຮກ. ໂດຍ. ໂອ້ ດຳແຮກ ຍັງບໍ່ທັນດຳດີບໍ່? ນີ້ເດ້ພີ່ນ້ອງເອີຍ. ໂອ້ ໂອຕາ ເຈເດີ. ໂອ້ຍ ເມືອກັນລະເຮົາ. ຮະ? ດຽວຈະຫາກິນໝາກ. ບໍ່ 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 ເຈົ້າໃຫ້ເຮົາຫຍັງ. ຊື້ໝາກນັດພີ່ນ້ອງເອີຍເນາະ. ນ້ອງນ້ອຍເອີ້ນໝາກຫຍັງເຈົ້ານີ້? ເຈົ້າເອີ້ນໝາກຫຍັງນີ້? ສັບປະລົດ. ໂອ້ ໄດ້ສາມ ສັບປະລົດບໍ່? ນີ້ໄດ້ສາມຕົ້ນພຸ້ນນີ້. ປູກໄດ້ບໍ່? ເອົາໄດ້ເດ້ ເອົານີ້ໄດ້ນີ້. ໃສ່ໄມ້ເດ້. ໂອ້ ຊື້ມາຕ້ອນແລ້ວກໍກິນນຳກັນອີກເດ້. ໄດ້ບໍ່? ໄດ້ບໍ່ນີ້? ໄດ້ ກິນນຳກັນແລ້ວມັນຈັ່ງແຊບ. ສອງຕົ້ນນີ້. ມັນຄືບໍ່ມີໜາມເນາະ ລຸ້ນນີ້ເນາະ. ໝາກນັດ ໝາກນີ້ ສາມຕົ້ນນະ. ໂອ້ ສາມໝາກເລີຍຮະ. ບໍ່ໝາກ ຕົ້ນນີ້ນະ ຕົ້ນລະໝາກເດ້. ຕົ້ນລະໝາກບໍ່ນີ້ນະ? ຕົ້ນລະໝາກເດ້. ເອົ້າ ແລ້ວມັນກໍແຕກກິ່ງອອກອີກ. ກິ່ງຢູ່ບໍ່ແຊນ ແຕ່ວ່າ ຮະ? ລາກະລີຕົ້ນລະໝາກ ໝາກນີ້ນະ. ເອົາ ແມ່ນໃຊ່ບໍ່? ເອົາ ວ່າລໍວ່າມັນແຕກອອກອີກ. ແຕກກະມັນເປັນໝາກນ້ອຍປາຍປີມັນ. ແມ່ນບໍ່? ແຕ່ວ່າຫຼັກໆນັ້ນ ຖ້າວ່າເພິ່ນປູກຂາຍ ເພິ່ນກໍຄັດ. ປາດເລີຍບໍ່ນີ້? ຜ່າເລີຍ. ຜ່າເລີຍບໍ່? ບໍ່ເປັນເລີຍ. ບໍ່ເປັນ ຕ້ອງເປັນແຫຼະ. ເອົ້າ ບໍ່ ເອົ້າ ບໍ່ ຜ່າ ຜ່າ ຜ່າຕົວນີ້ແຫຼະກ່ອນ. ຫອມເນາະ ຫອມ ກິ່ນຫອມທວນໆ. ເບິ່ງ ເບິ່ງນ້ອງນ້ອຍຜ່າໝາກນັດສູ່ກິນ. ຜ່າເປັນຢູ່ບໍ່ນ້ອງນ້ອຍ? ລອງເບິ່ງ ລອງເບິ່ງ. ມາ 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 ມາກິນໝາກນັດນີ້. ມາ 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 ກຳລັງ ກຳລັງ. ຕາຍັງຫຼາຍຕິ ໄປກິນເທົ່າໃດກັນເນາະ. ນ້ອງນ້ອຍຕາຍັງຫຼາຍ. ຮະ? ຕາຍຍັງຫຼາຍ ຕາຍນັດ ແມ່ນບໍ່? ຮະ? ໄມ້ເຈົ້ານະ ມັນລອງຢູ່ ຮະ? ມັນເປັນຫຍັງນະ? ມັນຄືບໍ່ເຂົ້າຂອງເຮົານະ ຮອດແລ້ວຢາກລອງ ເອົາເນາະ ດຽວສະບາຍດີກັນກ່ອນ ໂດຍ ສະບາຍດີບໍ່ນິວ? ໂດຍ ສະບາຍດີ ເປັນຈັ່ງໃດກໍ? ໄມ້ບໍ່ເຂົ້ານີ້ນະ ມັນບໍ່ເຂົ້າໂທລະສັບນີ້ບໍ່? ໂດຍ ມັນຕ້ອງໄດ້ຕັ້ງຄ່າຫຍັງຈັກຢ່າງກ່ອນໃດ ບໍ່? ລຸ້ນນີ້ນະ ມັນເຮົາໃຊ້ຢູ່ຄູ່ມື້ ເອົາ ແມ່ນບໍ່? ມັນບໍ່ເຂົ້າແຕ່ມື້ນີ້ບໍ່? ເອີ ຮະ ເຈົ້າປົດລັອກມັນກ່ອນ ປົດລັອກໄດ້ ປົດລັອກ ເຂົ້າ ໃຊ່ ເຂົ້າໄດ້ຕັ້ງຄ່າຢູ່ ເຂົ້າກ້ອງ ແຕ່ເກົ່າໃຊ້ໄດ້ແມ່ນບໍ່? ແມ່ນ ດຽວມັນ ເຫັນນ້ອງເພິ່ນໃຊ້ຢູ່ ເອີ ມັນເປັນແມບໆ ແມບໆ ໄປຊີ້ບໍ່? ແມ່ນ ໄດ້ລອງມາ ຕົວນີ້ເປີດແລ້ວບໍ່ນີ້? ເປີດແລ້ວບໍ່ນີ້? ບໍ່ ຍັງບໍ່ໄດ້ເປີດອັນນີ້ ເອົ້າ ເປີດແລ້ວບາດນີ້ ເອີ ຕິດແລ້ວເນາະ ຕິດແລ້ວ ຕົວນີ້ຍັງແມບໆ ຢູ່ບາດນີ້ ແມ່ນ ອຸກໃຈເດນີ້ ເອົ້າ ເບິ່ງກ່ອນຊະ ເບິ່ງ ເດ້ ລອງໃສ່ ລອງໃສ່ຂອງຂ້ອຍໄດ້ບໍ່? ຖອດອອກໂລດເນາະ ເອີ ໄມ້ ເອົາໄມ້ບໍ່? ເອີ ເຈົ້າໃສ່ໄມ້ເຮົາບາດ ເອີ ສະຫຼັບກັນບໍ່? ເອົາ ໄດ້ບໍ່? ດຽວຂ້ອຍຊິໃສ່ລອງເບິ່ງເດີ. ບໍ່ໄດ້ ຂອງເຈົ້າໃສ່ຂອງເຮົາກະ ໃຊ້ຄືຫຸງຢູ່ ໂອ້ຍ ເປັນນຳໂທລະສັບດຽວນີ້ນະ ຄືຍັງວ່າໄດ້ຢູ່ເນາະ ເອີ ໄປໃສ່ຂອງບ່າວແຊນໂລດໄດ້ພີ່ນ້ອງເອີຍ ເອີ ໂອ້ ຄັກເນາະນີ້ ຕົວໃໝ່ບໍ່ນີ້? ລຸ້ນໃໝ່ອ້າຍ ເອີ ໂອ້ ໂທລະສັບເຮົາຕາຍແລ້ວ ຕາຍ ຮະ? ບໍ່ໄດ້ນີ້ ຕັ້ງເຮີ້ຍ ເຮີ້ຍ ເອົ້າ ແລ້ວຊະ ມັນຄືບໍ່ຕິດເນາະ ແມ່ນ ມັນກໍເປັນບາງຈັງຫວະເດ້ເນາະ ເປັນບາງຈັງຫວະ ເອີ ບາງຈັງຫວະກໍໄດ້ ໄດ້ ລອງເບິ່ງກ່ອນ. ເອົາແຫຼະພີ່ນ້ອງເອີຍ ນີ້ແຫຼະ ໄມ້ບໍ່ຕາຍບາດນີ້ ໄມ້ບໍ່ເປັນຫຍັງ ແຕ່ວ່າໂທລະສັບເປັນ ໂທລະສັບເປັນບາດ ກົ້ນມັນຈັກເປັນນຳກົ້ນ ມັນມີເສດຝຸ່ນເສດຫຍັງເຂົ້າໄປ ນີ້ເດ້ ແມ່ນ ໆ ໂອ້ຍ ໄປປ່ຽນ ໄມ້ບໍ່ເປັນຫຍັງ ໄມ້ນະ ໄມ້ບໍ່ເປັນຫຍັງ ໄມ້ ໄມ້ໄດ້ຢູ່ ກິນກ່ອນເນາະ ຮະ ກິນນັ້ນກ່ອນ ພະອາຈານນີ້ເດ້ ເອີ ໂອ້ ລຸ້ນໃໝ່ ລົງມື ລົງມື ປາດແລ້ວໄດ້ນີ້ ມາງັດ ໂດຍ ກິນບໍ່ໄດ້ດອກ ກິນບໍ່ໄດ້ດອກ ກິນບໍ່ໄດ້ ເອີ ຊາວເຈັບຄໍແລ້ວ ເຈົ້າວ່າກິນໄດ້ໄປຈັ່ງໃດ ເອົ້າ ເປັນຫຍັງດອກບັກນັດນະ ເປັນຈັ່ງໃດ ເບິ່ງ ທາງນ້ອງນິວ ອໍ ຕົວເຄື່ອງຄືຫຼາຍແທ້ນີ້ ເຄື່ອງບໍ່ຕຽງ ເຄື່ອງບໍ່ຕຽງບໍ່ ເຈົ້າບໍ່ໄດ້ໄປນຳເພິ່ນບໍ່? ບໍ່ ສຸຂະພາບບໍ່ໄຫວ ເປັນຈັ່ງໃດ ໄຄແນ່ແລ້ວບໍ່ ເປັນກະເພາະ? ໄຄແນ່ແລ້ວບໍ່ຕາ ອັນບໍ່ແຊເລີຍ ໂອເຄແຫຼະ ກິນໄດ້ແຫຼະ ມື້ວານນີ້ຟາດຊອຍຈຸເຂົາ ຊອຍຈຸເລີຍບາດນີ້ ບໍ່ໄດ້ເດ້ ມີແຕ່ອົດກັບອົດນີ້ ມັນບໍ່ມີແຮງເດ້ນີ້ເນາະ ຕາຍແລ້ວ ມັນຢາກແຮງບໍ່ຕາຍ ໄປຊື້ຈຸແບ້ກິນເລີຍວ່າ ເອີ ພັກເຈີ ບໍ່ ອັນສະພາບຮ່າງກາຍເຮົາກັບເຮົາກິນໄດ້ ມັນກໍຊິເລີ່ມແບບ ແມ່ນ ນັ້ນໄປເລື້ອຍໆດອກເນາະ ແມ່ນ ເອີ ກິນໄດ້ຄາວດຽວ ແມ່ນໆ ຄົນລົດມັກກິນຢູ່ຕິ ແບບມີແຕ່ແນວເຂົາລັບບໍ່? ໂດຍ ໄປລົງ ກັນກິນບັກນັດນຳກັນເດີ ໄປບໍ່ຕາ ໂດຍໆ ໃຫ້ນະ ກິນບັກນັດນຳກັນ ເຮັດບໍ່ຈິດ? ບ່າວຈິດ ເອີ ບ່າວຈິດພຸ້ນເນາະ ພີ່ນ້ອງເອີຍ ຫວານຢູ່ບໍ່ນ້ອງນ້ອຍ? ເອີ ກະຫວານຢູ່ ຫວານຢູ່ ຫວານບໍ່? ຫວານ ມາຢ້ານບໍ່ມາໃຫ້ກິນ ຍັງບໍ່ໄດ້ ຢ້ານເພິ່ນບໍ່ຊື້ມາຕ້ອນອີກເນາະ ຮະ? ໂອ້ຍ ຮອດລົດເຕີບແລ້ວ ຊ່ວງ ຮອດພາແຊບຫອມຫວານ ຮອດຕັ້ງແຕ່ ຍັງເຫັນຂ້ອຍຢູ່ບໍ່ນີ້ ບ່າວນິວ? ຮະ? ເຫັນຂ້ອຍຢູ່ບໍ່ນີ້? ເຫັນ ເຫັນ ຮະ? ເຮີ້ຍ ຕາມັນຍັງຢູ່ນີ້ເນາະ ຄັນຄໍເດ້ ຕ້ອງເອົາຕາອອກເບິດເດ້. ບໍ່ແຊບ ບໍ່ແຊບ ສົ້ມ ບໍ່ສົ້ມບໍ່? ເອີຍ ສົ້ມບໍ່? ກໍຢ່າເວົ້າແລ້ວກວ່າວ່າບໍ່ແຊບ ແຕ່ວ່າວ່າແຊບກວ່າ ເຮີ້ຍ ແຊບກໍບໍ່ແຊບແຫຼະເນາະ ມັນຕ້ອງອັນ ຈ້ຳກັບເກືອ ເອົາເກືອມານີ້ນະ ບໍ່ມີ ບໍ່ມີເກືອ ງ່ວງນອນ ຕ້ອງຈ້ຳກັບເກືອພີ່ນ້ອງເນາະ ໜ້ອຍໜຶ່ງ ບໍ່ກິນແລ້ວແຫຼະບໍ່? ແຕ່ເຮົາ ແຕ່ເຮົາອັນ ເຖິງເຕີບແມ່ນ ຊື້ນຳເຂົາເຈົ້າອັນນັ້ນກໍຍັງມີເກືອເນາະ ຕ້ອງຈ້ຳເກືອພໍດີແຊບ ປະມານ 40 ນາທີ. ໃຫ້ອະ ບໍ່ ສອງອີ່ມອະ ອີ່ມອະ ສອງອີ່ມ ອີ່ມແລ້ວແຮະ ເອົາມາຈ້ະ ໂອ້ເນາະ ກິນເຂົ້າຄັກໆ ພວກກັນ ກິນແລ້ວເຂົ້າ ເປັນນ້ຳຊ້ຳເນາະ ກິນແລ້ວເຂົ້າ ນີ້ນະ ແກງສັບປະລົດ ມື້ນີ້ມາລົດບໍ່ຕິດເນາະ. ແຊບຢູ່. ແມ່ນແລ້ວ. ຕ້ອງຈ້ຳເກືອເນາະ. ຄືຊິໄປສະບາຍກວ່າເກົ່າໃນລົດເຈົ້າເນາະ. ເອີ ແຄ່ນີ້ບັດນີ້ ສູງເນາະ. ແມ່ນເລີຍ ຕະກີ້ ໂອ້ຍ ເອົາມາໃສ່ອີກກ້ອນໜຶ່ງແຮງສູງ. ມັນຊິຄືບໍ່ ຄືຊິຄືຢູ່ບໍ່ລະ? ດຳນາເມື່ອຍ ມັນຊິສູງຂຶ້ນພຽງກັບຂ້າງຫຼັງເລີຍ. ກັບເຂົ້າ ໃສ່ຕີນນ້ຳມັນເນາະ. ຫວານໄດ້ຈັ່ງນີ້ ເຮັດວຽກເມື່ອຍ. ເຈົ້າຊິໄປເມືອບ້ານ ເຈົ້າຢູ່ໃນບ້ານແລ້ວວະ. ໂອ້ ໃສ່ຕີນນະສະບາຍໂພດ. ໂອເຄເດີ. ເດັກຍັງຊິອອກໃສ່ນ້ອງນ້ອຍ. ຮະ? ເດັກຍັງຊິອອກ ຕ້ອງຖາມຊື່ເດັກກ່ອນໄດ້. ຄິດກ່ອນ. ຍັງຄື ເປັນຫຍັງຄືວ່າເດັກ? ດຽວພໍຊິໄດ້ເງິນລາງວັນແດ່ຊັ້ນດອກວ່າ. ຂ້ອຍກໍຢາກຮອດປ່ຽນລີນອີກແຫຼະ. ຂ້ອຍບັດ ຍັງອີກ 500 ປາຍກິໂລ. ກາຍ ຮະ? ກາຍ 2,000 ເດ້ນີ້ ກາຍແລ້ວ ກາຍ 2,000 ກາຍລົນ ກາຍຫຼາຍຈັກບໍ່? ເຕີບໜຶ່ງນີ້ໄດ້ຂ້ອຍນະ. ໃຫ້ມັນກາຍຫຼາຍໄດ໋. ບໍ່ ເອົາເນາະ ມັນກາຍຫຼາຍແລ້ວກະ ໃສ່ລີນດີໃຫ້ນະ. ຂ້ອຍຈົນອົດຂີ້ເວົ້າຢູ່. ຈັກດີບໍ່ດີ. ສາເຫດທີ່ບໍ່ຂີ່ນັ້ນ ນ້ຳມັນນະພໍໄດ້ໃສ່ຢູ່ ຈະໄປໃສ່ນີ້ກະ ຢ້ານປ່ຽນລີນຕິ. ເອົາ ມັນ ຮອບ 80,000 ຮອບ 40,000 ໂລແມ່ນບໍ່? ເອີ ຮອບແປດຂ້ອຍນະ ຮອດແປດແລ້ວເດ້. ຮອດແປດພຸ້ນ. ເອົາ ແປດປາຍແລ້ວ 40,000 ຂ້ອຍປ່ຽນແລ້ວເດ້. ບັດນີ້ມັນແປດແລ້ວ ມັນກໍ 40,000. ເອີ ແປດກໍເປັນ 40,000 ເທົ່າກັນ. ເພາະວ່າຮອບທີນີ້ມັນຊິປ່ຽນຫຼາຍເດ້. ມີນ້ຳມັນພາວເວີ ໄອ້ຫຍັງກໍ ນ້ຳມັນພາວເວີ ແລ້ວກໍນ້ຳມັນຫຍັງ? ພາວເວີ ນ້ຳມັນເບກ ນ້ຳມັນເບກ ນ້ຳມັນໝໍ້ນ້ຳ ບໍ່ແມ່ນ ນ້ຳໝໍ້ນ້ຳ. ນ້ຳຢາໝໍ້ນ້ຳ ນ້ຳມັນເຄື່ອງທ້າຍ. ນ້ຳມັນເຄື່ອງທ້າຍ. ຮຽບຮ້ອຍໝົດແລ້ວເຮົານະ. ໝໍ້ກອກໝໍ້ກອງແລ້ວນະ ປ່ຽນໃໝ່ເບິດ. 300,000. 6 ລ້ານປາຍ ປ່ຽນທັນ. ຂຶ້ນແລ້ວດຽວນີ້ 300,000. ປີກາຍນີ້ຂ້ອຍກໍປ່ຽນ 6 ລ້ານປາຍ. ດຽວນີ້ເພິ່ນຂຽນໃບ ບໍ່ ໃບເຊັດໃບຊັ້ນນະ ໃບອອກລາຄານະ. ໃບເຮົາໄປປ່ຽນຈິງອີ່ຫຼີແລ້ວມັນກໍບໍ່ຮອດປານນັ້ນໄດ໋. ອັນນີ້ 8 ລ້ານ 2 ແສນປາຍນະມື້ນະ. ຂ້ອຍອ່ານເບິ່ງ ແລ້ວເພິ່ນກໍເວົ້າຢູ່ ປ່ຽນເທື່ອລະອັນກໍໄດ້. ໝື່ນປາຍ ໝື່ນກວ່າບາດນະ. ຕົກຢູ່ໝື່ນປາຍນີ້ແຫຼະ. ຂ້ອຍປ່ຽນຕອນນັ້ນກໍໝື່ນປາຍ ທັງລີນພ້ອມເດ້. ບັດນີ້ນະຊິປ່ຽນແຕ່ນ້ຳມັນເຄື່ອງກັບນ້ຳມັນພາວເວີບັດນີ້. ນີ້ຍັງບໍ່ທັນຮອດນີ້ ຫາກໍປ່ຽນ ປ່ຽນເອົາເທື່ອລະໜ້ອຍໆຊີ້ແຫຼະ. ແມ່ນ ໆ. ໂອ້ ປ່ຽນບາດດຽວໄວ. ໂອ້ຍ ແລ້ວນີ້ສິ້ນເດືອນນີ້ແຫຼະ ຊິໄດ້ໄປສົ່ງບ່າວສາລີຢູ່ພຸ້ນແຫຼະ ປາກເຊກອງພຸ້ນແຫຼະ. ໄດ້ເຊັກລົດເຊັກຫຍັງກ່ອນອີກບາດນີ້. ໄປຫຍັງບັດນີ້? ໄປສົ່ງລາວ ໄປສົ່ງເມຍລາວ. ໄປໄທແຫຼະ. ໄປໄທເລີຍ. ໄປໄທແຫຼະ. ໄປສົ່ງເມຍຢູ່ເຊກອງບາດນີ້. ເຊກອງ. ເອີ ເມຍລາວໄທເຊກອງ. ແມ່ນ. ເຊກອງ. ດຽວບັດນີ້ມາສົ່ງເມຍແລ້ວຊິໄປໄທ. ລາວນະມາສົ່ງລູກກັບເມຍ ແລ້ວກໍລາວລະກັບມາຄືເກົ່າລາວນະ ວ່າຊິດີນະ. ແຕ່ວ່າເມຍຢູ່ພຸ້ນ ຄັນວ່ານີ້ລາວນະ ຄັນວ່າຊິໃຫ້ເມຍ ລູກເມຍນັ່ງລົດທົວເມືອກໍຢ້ານມັນຍາກຊີ້ນະ ເຮົາລູກນ້ອຍຊີ້ນະ ມັນກໍເລີຍແບບວ່າເພື່ອຊິຮອດເນາະ. ເອີ ມັນກໍຄັກແທ້ກໍເມືອສົ່ງຫັ້ນແຫຼະ ເມືອປູ່ພໍ່ເຖົ້າແມ່ເຖົ້າຊີ້ນະ ເມືອເຮືອນເມືອຫຍັງ ນອນກາງຄືນໃຫ້ຄັກແຫຼະ. ເອີ ເຮົານີ້ກໍບໍ່ໄດ້ນອນດອກເຮົາ. ເອີ ເອົາເມຍໄປນຳຕິ. ເອີ ນອນບໍ່ເຮົາ? ເມຍ ຮະ? ນອນບໍ່ເຮົາ? ອີງຕາມເນາະ. ເຮົານະ ເຮົາກໍນອນ ກໍໄດ້ນອນຢູ່ເດ້ ໄປຮອດພຸ້ນມັນກໍ ໄປກັບ ມັນຕີກັບບໍ່ໄດ້ເດ້. ບໍ່ໄດ້ບໍ່? ບໍ່ໄຫວ ບໍ່ເຄີຍໄປເດ້ເນາະ. ຄັນຊິເອົາອີ່ຫຼີໄດ້ ຄັນຊິເອົາອີ່ຫຼີໄປກັບເລີຍໄດ້ຢູ່ 6 ຊົ່ວໂມງ. ຫາກເຈົ້າໄຫວບໍ່? ອໍ ບໍ່ໄຫວເດ້ນ້ອງເອີຍ ເພາະວ່າໄປບໍ່ ເຮົາໄປມື້ນີ້ຍັງຄ່ຳ ໄປຮອດເຮືອນລາວບ້ານນັ້ນນະ. ບໍ່ໄຫວໄດ໋. ບໍ່ ຄັນເຮົາຕ້ອງຍິງໄປນີ້ກໍມັນບໍ່ໄຫວ ບໍ່ໄດ້ດອກ. ຈັກແຫຼະ ຕີກັບເລີຍນະ. ຮອດປຶບແລ້ວມາປັບມັນຊິໄດ້ຢູ່. ມັນຕ້ອງຢູ່ ເຮົາໄປຮອດພຸ້ນແລ້ວກໍຢູ່ ແຕ່ເພື່ອອອກໄປແຕ່ບ້ານກໍ 8 9 ໂມງລະ. ເພື່ອຈະໄປຮອດພຸ້ນອີກເນາະ. ແຕ່ວ່າເຄີຍໄປຢູ່ ບໍ່ໃຊ່ ກໍເຄີຍໄປເທື່ອໜຶ່ງ ແຕ່ວ່າໄປຕັ້ງແຕ່ອັນຊ່ວງໄປແຈກເຄື່ອງຢູ່ ແຕ່ອັນໄປຕອນນັ້ນເດ້ ໄປແຈກຢູ່ອັດຕະປືນະ. ບ້ານບ່າວແສນ ຫຼືບ້ານບ່າວແຫວນ ຫຼືວ່າກວ່າອີກ. ໂອ້ ຍັງກັບບໍ່ໄດ້ເດ້. ບໍ່ໄດ້ດອກ. ໄດ້ ແຕ່ວ່າຈະກັບແຕ່ມັນຄ່ຳເດິກອື່ນນະ. ຢູ່ເຊກອງ. ແມ່ນ ຢູ່ເຊກອງ. ບັດນີ້ຈາກເຊກອງໄປຫາ ໄປອັດຕະປືນະ ບໍ່ໄດ້ໄກປານໃດ. ສ່ຳເຊໂນໄປຫາທ່າແຂກນີ້. ບໍ່ໄດ້ແຂ່ງລົງໄປທາງນັ້ນ ເຂົາຊິເຈາະເນາະ. ເອີ ເຈາະກັນ ເຈາະກັນປະມານນັ້ນ. ເຈາະທາງນັ້ນ. ໂອ້ ໄດ້ແນວແຊບກິນແທ້ມື້ນີ້ ບໍ່ຖ່າຍ. ໂອ້ຍ ເປັນໄງນ້ອຍ? ເຫັນຢ້ານໄດ້ບໍ່ ຕົກໃຈໝົດ. ໃຊ່ຫຍັງອະ? ໂລດເນາະ. ສຽງກິນບໍ່? ເອັຟເຟັກ ເອັຟເຟັກໂພດເນາະ. ເຂົ້າ ເຂົ້າແຂ້ວແລ້ວ. ແຊບ ແຊບ ຫວານ. ໂອ້ ນີ້ມັນກິນໄດ້ເດ້ນ້ອງເອີຍ. ໄດ້. ໂອ້ ໃຫ້ວ່າຕາ ໃຫ້ວ່າຕາ ເອົາກິນໄດ້ເດ້ວ່າຕາ ພໍແລ້ວເນາະ. ຮະ? ໄປເບິ່ງນີ້ ເບິ່ງນີ້ກ່ອນ. ແມ່ນບໍ່ຢູ່ໃສ? ກິນນຳກັນນະ. ກິນນະ ໝາກຂໍກິນ ບໍ່ກິນນະ ກິນຕົວນີ້ ກິນພາມັນກໍພໍ. ບໍ່ໄດ້ເອົາ ຈົ່ງໄວ້ເມື່ອໃຫ້ແຕ່ພໍ່ແຕ່ແມ່ ໄວ້ຕອນແມ່. ໂອ້ ລະວັງເດີ ຂາດເດີ ຈົ່ງຂາດເດີ ຂາດເດ້. ຂາດເປົ້າ ຂາດເປົ້າລະຫ່ວຍ ບໍ່ໄດ້ລົງລົດຈາກລົດໄດ້ຂ້ອຍວ່າ. ກັບແລ້ວບໍ່ແຊເດ້. ກັບແທ້ໆ ຄຳວ່າຂາດ ແມ່ນບໍ່? ວ່າ ຂາດອີ່ຫຼີ. ໄປຕໍ່ບໍ່ໄດ້. ນ້ອຍ ໂຕເຫັນຜູ້ບ່າວນັ້ນລ້ຽງງົວນັ້ນ ລ້ຽງທີ່ເຫັນ. ເອີ ມາເບິ່ງດູ. ມາເຝົ້າເຂົ້າບໍ່ນ້ອງນ້ອຍ? ເຮັດໄປແລ້ວບັດນີ້. ມັນມີງົວບໍ່ແຖວນີ້ກະ? ມີແຫຼະ ຈັກໜ້ອຍແຮງບໍ່ອຶດ. ໄລ່ຈັກເທື່ອໄດ້ບໍ່ນີ້? ຍັງບໍ່ໄດ້ນະ ເພື່ອລ້ຽງ. ເປັນຈັ່ງໃດ? ມັນເກາະບໍ່? ດຶງຈ້ອງໄວ້ຂ້າງໃນໄດ໋ ຄົນທີ່ນັ້ນນະເດີ ເນາະ. ຜູ້ໃດນັ່ງແລ້ວລຸກຍາກເນາະ. ແຊບໆ ຂອບໃຈບ່າວແຊນຫຼາຍໆ ທ່ຽວໄດ້ໃຈ. ເຮີ້ຍ ໝາກນີ້ຫວານໆເດ້ເນາະ ນ້ອງນ້ອຍ. ໝາກນີ້ບໍ່ໄດ້ນັ້ນປານໃດ ບໍ່ໄດ້ສົ້ມປານໃດ. ໝາກນັ້ນເດືອງວ່າ ເດືອງວ່າສົ້ມເນາະ ໝາກໂຕເດືອງວ່າຫວານເຊີຍ. ແມ່ນ. ເອີ ບາດນີ້ເຮົາຕ້ອງຫາຊື້ເອົາແບບຂຽວໆແບບນີ້ເນາະ ເຮົາຕ້ອງຫາຕົວເດືອງ. ແມ່ນແຫຼະ. ໝາກນັດນີ້ບໍ່ມີໜາມພີ່ນ້ອງເອີຍ ໝາກນັດທີ່ວ່າເຮົາປູກເອງແບບໝາກນັດນັ້ນນະ ມັນຄືມີໜາມເນາະ ມັນຄົນລະພັນມາຈາກ ຊິແມ່ນນະ. ສ່ວນຫຼາຍແບບວ່າທາງບ້ານເຮົາເພິ່ນປູກຢູ່ໃນສວນອີ່ຫຍັງ ໃນສວນໄຮ່ອີ່ຫຍັງນະ ສວນຕາມໄຮ່ຕາມນາເຮົານີ້ນະ ເປັນໜາມໄດ້ນະ. ແມ່ນ. ຢູ່ນາເຈົ້າກໍມີບໍ່? ມີນາເຖົ້າ. ເປັນໜາມ. ແຕ່ວ່າເປັນໜາມມັນຈະທົນກວ່າຈັງເນາະ ມັນເປັນໝາກນັດອັນນະ. ໜ້າຈະແມ່ນ. ແຕ່ກໍຫວານຄັກແນ່ນອນເດ້ ຫວານ ຫວານຫອມຄັກເດ້ ຫວານ ໝາກນັດອັນນັ້ນນະ. ແຕ່ມັນກໍຄືກັນ ເປັນຕ່າງແຕ່ວ່າບໍ່ມີໜາມຊື່ໆ. ຫຍັງມັນ ບໍ່ໄດ້ມີຫຍັງເດ້ພີ່ນ້ອງເອີຍ ມື້ນີ້ກໍໄດ້ແວະມານັ່ງຫຼິ້ນນັ່ງລົມນຳນ້ອງນ້ອຍແຫຼະ ເພາະວ່າ ໂດຍ ພໍດີວ່າຊິໄປບ້ານນ້ອງບຸນຕາ. ເຮັດໄດ້ມາຮອດພີ້ກໍໄກ. ເອົ້າ ຕະກີ້ວ່າເຮົາຂັບລົດເດ້ ຂັບລົດຕົວະແຫຼະ ແນມມາແລ້ວຄິດວ່າ ອະໄລ ຢ້ານວ່າມີຄົນຢູ່ຊີ້ນະ. ໂດຍ. ມື້ໃດກໍກາຍກ່ອນເລີຍຕິ ມື້ນັ້ນກໍກາຍຕິ້ວແລ້ວກໍຫັນຫຼັງມາອີກ. ແມ່ນ ເອົ້າ ເປັນຫຍັງລະບາດນີ້? ຈ້າ. ຫວານເນາະ. ແມ່ເຈົ້າໄປ ຮະ? ແມ່ເຈົ້າໄປໃສ? ຢູ່ນາພຸ້ນ. ຢູ່ນາບໍ່? ຄືເຫັນດຳນາ. ດຳໄດ້ໄຮ່ໜຶ່ງ ດຳ ດຳແຫ້ງບໍ່? ໂດຍ. ຝົນບໍ່ຕົກ ນ້ຳບໍ່ມີ. ບໍ່ມີໜອງດູດຫຍັງບໍ່? ມີ ແຕ່ມັນຊັນ ເພື່ອຊິດູດຂຶ້ນມາກໍໝົດເທົ່ານີ້ແຫຼະ. ມັນຊັນ. ແມ່ນແຫຼະ. ມັນຊັນເພື່ອຊິດູດຂຶ້ນໄດ້ບໍ່? ແມ່ນ. ໂທ້ ພີ່ນ້ອງເອີຍ ມີບ່າວນິວ ບ່າວຕ້າມື້ນີ້ເນາະ ຂຶ້ນມາຫານ້ອງນ້ອຍມື້ນີ້. ເປັນຈັ່ງໃດເລື່ອງເຮືອນເລື່ອງຊານເນາະ? ມີຂ່າວດີຫຍັງເຂົ້າມາເພີ່ມເຕີມອີກຢູ່ບໍ່? ມີຢູ່ປະມານ 4 ລ້ານ ກວ່າໆ 4 ລ້ານ. ໂດຍ. ງົບຫຍັງຫັ້ນນະ? ເຮັດເຮືອນນະ. ເຮັດເຮືອນນີ້. ໂດຍ. ເພິ່ນຊິເຮັດຈັ່ງໃດກ່ອນບາດນີ້? ກໍຍັງບໍ່ຮູ້. ຍັງບໍ່ທັນຮູ້ບໍ່? ຮູ້ວ່າເພິ່ນຊິຊື້ຫຍັງມາໃຫ້ແດ່ເນາະ. ໂດຍ. ມັນຕ້ອງຄ່າຊຸມຄ່າສ້າງອີກເນາະ. ແມ່ນແຫຼະ. ຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ຍັງຂາດຫຼາຍຢູ່. ຂາດຫຼາຍຢ່າງ. ມີບລັອກມີຫຍັງມາແລ້ວບັດນີ້ເນາະ. ໂດຍ. ປະມານຫວ່າງ 300 ກວ່າໆນີ້ແຫຼະ. ບລັອກນີ້ 300 ກ້ອນບໍ່? ແມ່ນ. ກ້ອນລະເທົ່າໃດ ຊື້ຢູ່ບ້ານທາງພີ້? ໄປແກ່ເອົາມື້ນະ ກ້ອນລະ 5000 ບໍ່ ເຈົ້າຫຼຸດໃຫ້. ໂຕ ຄັນເຮົາໄປແກ່ກ້ອນ 5000. ໂດຍ. ກໍວ່າເຂົາເຈົ້າມາສົ່ງ ຈັກວ່າ 6000 ບໍ່ຈັກບໍ່? ພຸ້ນແຫຼະ. ຂະໜາດເຮົາໄປແກ່ເອງນະ. ເອີ ແພງເດ້ພີ່ນ້ອງ ເພິ່ນຊິຄິດຄ່າສົ່ງອີກເດ້ ຄັນ ຄັນວ່າເຮົາ ເພິ່ນມາສົ່ງ ສ່ວນຫຼາຍມັນໜ້ອຍທີ່ເພິ່ນກໍບໍ່ຢາກມາອີກລະ. ແມ່ນ. ປະມານພັນພຸ້ນບໍ່ຈັກບໍ່? ບໍ່ຊິພໍ ພັນ ໂດຍ 1500 ພຸ້ນບໍ່ຈັກ. ແມ່ນ. ມັນສູງເລີຍເນາະ. ມັນສູງເດ້. ເອີ ສູງພີ່ນ້ອງເອີຍ ມັນຕ້ອງໄດ້ກໍ່ຫຼາຍ. ແມ່ນ. ເອົາ ມີແຕ່ວ່າໃຫ້ເຮືອນໃຫ້ຊານແລ້ວໄວໆເດີນ້ອງເດີ. ໂດຍ ກໍຢາກໃຫ້ແລ້ວໄວໆ ແຕ່ຍັງງົບບໍ່ມີເນາະ. ໂດຍ ເຮັດໃຈເຮັດ ວັບວັບວັບແລ້ວ ໄປຕາມງົບພີ່ນ້ອງເອີຍ. ໂອ້ຍເນາະ ເອົາ ມີແຕ່ລຸ້ນນັ້ນແຫຼະ. ໂດຍ. ທາງເຮົາຂຶ້ນມາກໍບໍ່ມີຫຍັງພີ່ນ້ອງ ບໍ່ມີຂ່າວຫຍັງມາແຈ້ງເພິ່ນຊ້ຳເນາະ. ກໍຢາກໃຫ້ນ້ອງເພິ່ນມີຢູ່ພີ່ນ້ອງເອີຍ ຂ່າວດົງຂ່າວດີກໍໄດ້. ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນໂຕນີ້ເນາະ. ໂດຍ. ຄ່ອຍເຮັດໄປຫັ້ນແຫຼະພີ່ນ້ອງເອີຍ. ໄປ ດຽວຊິຈົບຄລິບກ່ອນເດີ. ບາຍດີເດີ. ແຊບຢູ່ບໍ່ໝ່ອງນັ້ນ? ແຊບ ແຊບ ແຊບເນາະ. ໄປຊະພີ່ນ້ອງເອີຍເນາະ ບໍ່ມີຫຍັງຫຼາຍ ມື້ນີ້ກະແວະມາຫຼິ້ນນຳນ້ອງນ້ອຍເພິ່ນ ແລ້ວກະຊິພາກັນຂຶ້ນໄປຈັກໜ້ອຍກ່ອນ. ທາງນ້ອງບຸນຕາເພິ່ນກໍວ່າໄປດຳນາວ່າຊັ້ນ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະໄດ້ຂໍຕົວໄປກ່ອນ ຈົບຄລິບໄວ້ສ່ຳນີ້ເນາະ ກໍບໍ່ມີຫຍັງຫຼາຍ ຢູ່ເຮືອນນ້ອງນ້ອຍມື້ນີ້ກໍໄດ້ເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ສຳລັບມື້ນີ້ກໍຊິໄດ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສະບາຍດີ.